ສະບາຍດີທຸກຄົນ ມາພົບກັບນ້ອງໂອເອອີກແລ້ວເດີ. ມື້ນີ້ໂອເອບຸນຮອດຍອດກ້ຽວເດີທຸກຄົນ ມາອະຍຸດທະຍາເນາະ ມາງານແຕ່ງໝູ່ ຂາກັບໄດ້ແວ່ທ່ຽວວັດໄຊວະນາລາມນຳທຸກຄົນ. ບໍ່ຄິດວ່າຊິໄດ້ມາທຸກຄົນ ພໍດີວ່າຂາກັບໝູ່ພາແວ່ນະທຸກຄົນ. ງາມແຮງ ຄົນກໍມາທ່ຽວຫຼາຍໆ ງາມອີ່ຫຼີນະທຸກຄົນ. ຢາກມາໃຈຊິຂາດ ແຕ່ກີ້ເນາະກໍບໍ່ຮູ້ທາງມາ. ໂອ້ຍ ຊິພາເຂົ້າໄປເບິ່ງຂ້າງໃນເດີທຸກຄົນ ຕື່ນເຕັ້ນແຮງອີ່ຫຼີ. ພີ່ນ້ອງຜູ້ໃດເຄີຍມາລະບໍ່ ເມັ້ນບອກກັນແດ່ເດີ. ຖ້າຜູ້ໃດບໍ່ເຄີຍມາ ໂອ້ຍ ຊິພາໄປທ່ຽວເບິ່ງນຳກັນມື້ນີ້ເລີຍເນາະ. ນັກທ່ອງທ່ຽວກໍຫຼາຍໆ ດຽວເຂົ້າໄປເບິ່ງ. ງາມແຮງ ວັດໄຊວະນາລາມທຸກຄົນ ເມືອງເກົ່າແກ່ເນາະທຸກຄົນ ທີ່ອະຍຸດທະຍາ. ວັດໄຊວະນາລາມ ບໍ່ຮູ້ວ່າອຳເພີອີ່ຫຍັງເນາະ ແຕ່ວ່າຢູ່ຈັງຫວັດອະຍຸດທະຍາທຸກຄົນ. ງາມແຮງ ຕອນນີ້ເຂົາເຈົ້າໜ້າຊິກຳລັງຕໍ່ເຕີມເນາະ ໂຄງການອະນຸລັກວັດໄຊວະນາລາມ. ອາກາດມື້ນີ້ກໍຮ້ອນໆ ແດດໆ ແຕ່ກໍບໍ່ເປັນອຸປະສັກສຳລັບເຮົາເນຍ ບໍ່ເປັນອຸປະສັກສຳລັບໃຜທັງນັ້ນເລີຍ. ເຖິງຊິແດດຈັ່ງໃດ ເຖິງຈະແດດແຄ່ໄຫນ ເຂົາເຈົ້າກໍພາກັນສູ້ເດ້ ນັກທ່ອງທ່ຽວຫັ້ນນະທຸກຄົນ. ເນຍ ງາມ. ຕອນນີ້ມານັ່ງພັກຜ່ອນທຸກຄົນ ມັນຮ້ອນ ຢູ່ຮົ່ມໂພ ບໍ່ຮູ້ວ່າຮົ່ມອີ່ຫຍັງຫວາ ບໍ່ຮູ້ວ່າຮົ່ມອີ່ຫຍັງ ແຕ່ວ່າເຢັນໆ ທຸກຄົນ. ນີ້ເຂົາເຈົ້າກໍມີຮົ່ມຟຣີໃຫ້ນຳ ໄວ້ບໍລິການນັກທ່ອງທ່ຽວທີ່ມານຳທຸກຄົນ. ດີແຮງອີ່ຫຼີ ສຽງກໍຄືຢາກລອຍໆ ເພາະວ່າຍັງບໍ່ທັນລະຊ່ວງຄັກປານໃດ. ເຂົ້າມາຢູ່ໃນແຮງວິວງາມ. ໂອ້ຍ ກໍບໍ່ຄ່ອຍຮູ້ປະຫວັດອີ່ຫຍັງເຂົາເຈົ້າຫຼາຍເນາະ ແຕ່ວ່າໄດ້ມາເຫັນກໍຄື ໂອ້ ເປັນສະຖານທີ່ບູຮານເກົ່າແກ່ທີ່ແຕ່ລະຄົນເຂົາເຈົ້າໃສ່ຊຸດໄທແບບສວຍງາມກັນທັງນັ້ນເລີຍ. ແດດປານໃດເຂົາເຈົ້າກໍບໍ່ໄດ້ທໍ້ໃດ໋ເຈົ້າ ໂອ້ ໄປກາງຮົ່ມກັນຖ່າຍຮູບຢູ່ໝ່ອງນັ້ນເລີຍ. ເຂົ້າມາຂ້າງໃນແຮງງາມເຈົ້າ ພາທ່ຽວໃນສະໄຕໂອເອເນາະທຸກຄົນ. ງາມ ທຸກຄົນຍ່າງເລາະເບິ່ງສະໄຕຂ້ອຍ ໜ້າຮັກແຮງ. ເຂົາເຈົ້າໃສ່ຊຸດໄທໜ້າຮັກ ໜ້າຮັກເຈົ້າ ເຂົາເຈົ້າພວມມາແລງເນາະ ຊຸດໄທກາງເກງຢີນ. ສະຖານທີ່ເກົ່າແກ່ແຕ່ວ່າງາມຫັ້ນນະທຸກຄົນ. ເຮັດໃຫ້ເຮົາເຫັນວ່າແຕ່ກີ້ຄືຊິຮຸ່ງເຮືອງແຮງຫັ້ນນະທຸກຄົນ ຂະໜາດມາບໍ່ຮູ້ຈັກສະຕະວັດແລ້ວ ກໍຍັງຄົງເປັນບູຮານສະຖານທີ່ຢູ່ຫັ້ນນະ ຍັງບໍ່ເປ່ເພເສຍຫາຍເລີຍທຸກຄົນ. ໂອ້ຍ ສວຍງາມມາກອະ. ອ່ານເອົານຳກັນເດີທຸກຄົນ ອີ່ຫຍັງເປັນຫຍັງກໍໄດ້ທຸກຄົນ ໂອເອບໍ່ຄ່ອຍຮູ້ຫຍັງຫຼາຍເນາະ. ໄດ້ມາເຫັນແບບວ່າອຶ້ງແຮງເນາະ ຈົນເວົ້າບໍ່ອອກເລີຍ. ງາມແຮງທຸກຄົນ ຫັ້ນນະ ບູຮານ. ໂອ້ຍ ຂຶ້ນມາທາງໃນກໍ ອຸ້ຍ ເຂົາເຈົ້າມີການຖ່າຍທຳອີ່ຫຍັງອີກທຸກຄົນ ຫັ້ນນະ ມີທະຫານຮັກສາດ້ວຍ. ໂອ້ ທຸກຄົນ ເຂົາເຈົ້າຕ່າງພາກັນມາຖ່າຍຮູບ ເພິ່ນກໍເລີຍ ໝ່ອງນີ້ເຢັນເດີ ນີ້ທຸກຄົນ ດູດ້ວຍກັນ. ນີ້ ອັນນີ້ເປັນເຈດີເດີທຸກຄົນ. ມີເຂົາເຈົ້າມາຖ່າຍ ພໍ່ໄປເອົາປາກກາດິ. ໂອ້ຍ ທຸກຄົນຕ່າງມາຖ່າຍຮູບ ອຸ້ຍ ງາມແຮງ ງາມມາກເລີຍ. I'm really sorry. Thank you. ຂອບຄຸນຄ່ະ ຂອບຄຸນຄ່ະ. ອັນນີ້ຂໍອະໄພເດີທຸກຄົນ ເຂົາເຈົ້າເອີ້ນພະປາງ ບໍ່ແມ່ນເຈດີ ຂໍໂທດຄັບ. ເຂົາເຈົ້າມາຖ່າຍພຣີເວດດິ້ງຢູ່ນີ້ນຳເຈົ້າ. ຢູ່ຕິດແມ່ນ້ຳເຈົ້າພະຍາເລີຍເດ້ທຸກຄົນ. ນີ້ມີເຮືອລາກຈູງນຳ ບໍ່ແມ່ນເຮືອລາກຈູງ ເຮືອບັນທຸກສິນຄ້າບໍ ໂອເອກໍບໍ່ຮູ້ຫັ້ນນະທຸກຄົນ. ນີ້ເຕັມເລີຍ ແຕ່ວ່າໂອເອກໍບໍ່ໄດ້ຄ່ອຍໄປໃສຫຼາຍເນາະທຸກຄົນ. ມັນງາມແຮງຫັ້ນນະ ມາເຫັນແລ້ວກໍ ໂອ້ຍ ເກີນຄຳບັນຍາຍເລີຍ. ລາວກໍເລີຍບໍ່ມີອີ່ຫຍັງຊິບັນຍາຍສູ່ພີ່ສູ່ນ້ອງຟັງເນາະ ກໍພາເບິ່ງໃນສະໄຕໂອເອເດີທຸກຄົນ ສະໄຕແບບນີ້ແຫຼະ. ມາເບິ່ງນຳກັນ ແຕ່ວ່າບໍ່ຮູ້ແນວຊິເວົ້າຫຼາຍຢູ່ ກັບມັນກະແດດແດ່ຫັ້ນນະ. ຕອນນີ້ໂອເອກໍມານັ່ງຖ້າໝູ່ຢູ່ຮົ່ມທຸກຄົນ ຄືມື້ຄືນນີ້ກໍມ່ວນເຕີບເນາະ ກໍເລີຍນອນເດິກແດ່ ກໍຊິເປັນມຶນໆ ມາພໍ້ກັບແດດຈັ່ງຊີ້ຫັ້ນນະ. ເລີຍນັ່ງຖ້າໝູ່. ຄັນຊັ້ນນະ ຄລິບນີ້ໂອເອກໍຊິເອົາສ່ຳນີ້ກ່ອນແຫຼະເນາະທຸກຄົນ. ນີ້ພາມາເບິ່ງ ເພາະວ່າໂອເອຫັ້ນ ຄັ້ງແລກທີ່ໄດ້ມາເຫັນເລີຍທຸກຄົນ ແບບຕື່ນເຕັ້ນເລີຍ ເກີນຄຳບັນຍາຍດີ. ແລ້ວມາເຫັນກັບຕາແລ້ວເນາະ ອຸ້ຍ ໂຄດງາມເລີຍທຸກຄົນ. ຄັນຊັ້ນໂອເອຊິຂໍຝາກຄລິບໄວ້ສ່ຳນີ້ເດີທຸກຄົນ ໄວ້ມາພໍ້ກັນໃໝ່ເດີທຸກຄົນ ໄວ້ທຣິບໜ້າຈັກຍາມໃດຈັ່ງຊິໄດ້ໄປທ່ຽວອີກ. ແລ້ວບັດນີ້ໂອເອກໍຊິໄດ້ກັບເມືອເຮັດງານ ຄືໝ່ອງນີ້ກໍຄືຫຼັງຈາກກັບແຕ່ງານແຕ່ງໝູ່ຫັ້ນນະ ໝູ່ກໍເລີຍພາມາເນາະທຸກຄົນ. ໄດ້ມາຮອດແລ້ວ ເພິ່ນວ່າກໍເລີຍພາມາຊະ. ໂອ້ຍ ກໍບຸນຮອດຍອດກ້ຽວແຮງເລີຍທຸກຄົນ. ຂອບຄຸນທຸກຄົນທີ່ຍັງຕິດຕາມຮັບຊົມນ້ອງໂອເອ ແລ້ວກໍໃຫ້ກຳລັງໃຈນ້ອງໂອເອສະເໝີມາເນາະທຸກຄົນ. ເອົາໄວ້ມາພໍ້ກັນໃໝ່ຊັ້ນເນາະທຸກຄົນ. ບາຍບາຍເດີ.